ເຕີມມາກ່ອນບໍ່ອາຈານ? ເຕີມເລີຍ ເຕີມ ເຕີມເລີຍ ເຕີມລົງໄປ ພໍດີເລີຍ ລົດນ້ຳກ້ອນຫາກະມາຮອດ ເອົາມາອີກ 10 ເປົາ ເອົາມາອີກ 10 ເປົາ ອາຈານຄິດວ່າຊິຢູ່ຈັກຊົ່ວໂມງອາຈານ? ໂອ້ຍ ບໍ່ແມ່ນ ນັບຫົວໜ່ວຍຜິດ ຖາມຫົວໜ່ວຍໃໝ່ ຖາມຫົວໜ່ວຍໃໝ່ ລົງໆ ອາຈານຊິຢູ່ຈັກນາທີ? ຄິດວ່າຊິໃຫ້ໄດ້ 10 ນາທີ. ໜຶ່ງ ຊະນະໃຈ, ສອງ ຮ່າງກາຍໄດ້ຖືກນັອກ ແກ້ບ່ອນອັກເສບພາຍຫຼັງອອກກຳລັງກາຍ ແລະ ສາມ ຫຼັງຈາກທີ່ເຮົາແຊ່ແລ້ວຫັ້ນນະ ເສັ້ນເລືອດມັນຈະປຶງອອກ ປຶງອອກແລ້ວມັນຈະສູບສີດ ເລືອດຈະແລ່ນໄວ ແລະ ເຮັດໃຫ້ຫຼັ່ງສານໂດພາມິນ ຫຼັ່ງສານແຫ່ງຄວາມສຸກອອກມາ ເພາະວ່າເຮົາໄດ້ເຮັດໃນສິ່ງທີ່ໃໝ່ໆ ແລະ ເຮົາຊະນະໃຈຕົວເອງ. ໂຕນີ້ເຮັດແຊ່ໄອສ໌ບາດ ຫຼື ແຊ່ນ້ຳກ້ອນນີ້ ບໍ່ແມ່ນເຮັດເພື່ອຊະນະຄົນອື່ນເດີ ຊະນະໃຈຕົວເອງ ແລະ ຄົນທີ່ຈະເຮັດໄດ້ຕ້ອງແມ່ນຮ່າງກາຍພ້ອມ ຮັບປະກັນວ່າເຈົ້າບໍ່ດື່ມເມົາກ່ອນຈະມາແຊ່ ແລະ ບໍ່ມີໂລກຫົວໃຈເດີ ຈຶ່ງຄ່ອຍເຮັດໄດ້. ສະນັ້ນ ເຮັດໂຕນີ້ ອີກໂຕໜຶ່ງຄືປະທານພຶດສະພາເພິ່ນວ່າເພີ່ມຄວາມໜຸ່ມ ຂ້ອຍນີ້ນະ ຢາກດຶງຄວາມໜຸ່ມຄືນມາ. ສຽງເວົ້າຂ້ອຍຄືວ່າສັ່ນໆວະ? ຍັງປົກກະຕິອາຈານ ຍັງບໍ່ເປັນຫຍັງອາຈານ. ຮະ? ຍັງປົກກະຕິ ທຸກຢ່າງປົກກະຕິອາຈານ. ຍັງປົກກະຕິຢູ່ເນາະ. ແມ່ນ ສົບອາຈານກໍຍັງສີປົກກະຕິຕອນນີ້ ອັນຍັງສີປົກກະຕິຢູ່ອາຈານ. ສີປົກກະຕິຢູ່ເນາະ. ໂດຍ ໂອເຄ. ມືຕີນອາຈານຍັງສີປົກກະຕິຢູ່ເດີ. ເອົ້າ ຜ່ານໄປ 8 ນາທີເຄິ່ງ ເຕີມມາກ່ອນບໍ່ອາຈານ? ເຕີມເລີຍ ເຕີມ ເຕີມເລີຍ ເຕີມລົງໄປ ພໍດີເລີຍ ລົດນ້ຳກ້ອນຫາກະມາຮອດ ເອົາມາອີກ 10 ເປົາ ເອົາມາອີກ 10 ເປົາ. 9 ນາທີແລ້ວອາຈານ ມີຫຍັງຝາກຊ້ຳທ້າຍບໍ່ອາຈານ? ຝາກຊ້ຳທ້າຍໝາຍຄວາມວ່າຈັ່ງໃດ? ໂອ້ຍ ຖາມ ບໍ່ແມ່ນ ໝາຍຄວາມວ່າໃຫ້ຄວາມຮູ້ຊ້ຳທ້າຍຕອນອັນແຊ່ໄອສ໌ບາດຫັ້ນນະ. ກໍໄດ້ວ່າຊິບອກ ຊິໂອນມໍລະດົກຊັບສິນຫຍັງ. ໂອ້ຍ ທີ່ຢາກຝາກໄວ້ກໍຄືເຮົາລົມກັນໃນຕອນຕົ້ນວ່າ ຄວາມອຸດົມສົມບູນ ມັ່ງຄັ່ງຮັ່ງມີທີ່ສຸດຂອງມະນຸດ ບໍ່ແມ່ນຊັບສິນທາງດ້ານເງິນຄຳ, ບໍ່ແມ່ນຊັບສິນທາງດ້ານທີ່ດິນ, ມັນຄືຊັບສິນເລື່ອງສຸຂະພາບ. ຜູ້ໃດເຮັດໃຫ້ຕົວເອງຊະລໍການເຂົ້າໂຮງໝໍໄດ້ຫຼາຍທີ່ສຸດ ແມ່ນຄົນນັ້ນມີຄວາມອຸດົມສົມບູນ ມັ່ງຄັ່ງຮັ່ງມີ. ຄົນໃດທີ່ຫາເງິນມາໄດ້ແລ້ວ ບໍ່ເອົາເງິນໄປຈ່າຍໃຫ້ທ່ານໝໍໃນຕອນທ້າຍຂອງຊີວິດ, ອັນນັ້ນຖືວ່າຄົນທີ່ມີຄວາມມັ່ງຄັ່ງຮັ່ງມີ. ອັນທີ່ເວົ້າແບບນີ້ກໍບໍ່ໄດ້ເວົ້າເລື່ອງວ່າຕົວເອງຊິເປັນຈັ່ງໃດດອກເດີ, ແຕ່ວ່າຕາມຫຼັກພະພຸດທະເຈົ້າກໍວ່າເກີດແກ່ເຈັບຕາຍປ່ວຍນີ້ເປັນເລື່ອງປົກກະຕິຂອງມະນຸດ, ບໍ່ມີໃຜຫຼີກໄດ້. ພຽງແຕ່ວ່າເຮົາຈະຊະລໍໃຫ້ມັນຊ້າໄປດົນເທົ່າໃດ ເທົ່າທີ່ເຮົາຈະເຮັດໄດ້ ກໍຂຶ້ນກັບການກິນ, ການນອນ, ອອກກຳລັງກາຍ, ສຸຂະພາບຈິດ, ສາຍສຳພັນກັບຄົນໃນຄອບຄົວ, ສາຍສຳພັນກັບເພື່ອນຮ່ວມງານ, ບໍ່ໃຫ້ມີຄວາມຄຽດ. ຝາກໄວ້ເທົ່ານັ້ນ. ຈັກນາທີແລ້ວຕອນນີ້? 10 ອາຈານ. 10 ແລ້ວບໍ່? 10 ແລ້ວ. ເຢ້! 1623 1623 ບໍ່ຕ້ອງ ບໍ່ຕ້ອງ ໄດ້ຢູ່. ໂອເຄ. ປົກກະຕິທຸກຢ່າງ. ປົກກະຕິທຸກຢ່າງ. ທຸກຢ່າງຍັງຢູ່ຄົບ. ມັນຈະທຸກຢ່າງກໍຕໍ່ເມື່ອຍ່າງອອກຈາກອ່າງນີ້ໄດ້. ວ້າ ສຽງນ້ຳກ້ອນຕົກຈາກຫຼັງຂ້ອຍດັງແປກຢູ່ເມື່ອກີ້ນີ້ນະ.